ອງດູ ເອົາ ໃຫ້ນ້ອງຈຳ ໄປເທສສິນຄ້າກ່ອນຊິໄດ້ນີ້ 2 ປີແລ້ວນີ້ ແມ່ນງ່າຍ ໃຫ້ ໃຫ້ຊ່ອງໃຫ້ຈຳຈ່ອຍເດີ ກ່ອນຄ່ອຍຊິຂາຍນີ້ ເອົາໄປເຮັດຢູ່ຫັ້ນ ເອົາເບິດນີ້ຄັກ ຊື້ລົດມືສອງໄປຂາຍ ຊື້ຕົວໜຶ່ງຂາຍ ຊີ້ລະອອກໄວຂະໜາດ ຍ້ອຍປັບເລີຍເນາະ ເຫັນບໍ່? ແມ່ນ ຕົກເລີຍ ມັນຖອຍອອກເລີຍ ເຊັດມັນຊິບໍ່ສະອາດເລີຍ ງາບລຽບເລີຍ. ກ້ອງເທົ່າໃດກ່ອນນີ້ ຖ່າຍ ລາຄາດຽວກັນ ເອີ ຄັກ ແຕ່ວ່າຕົວນີ້ແຫຼະ ຂ້ອຍຊິຂາຍ ຄັນຈະໄປຂາຍນຳ ຊິເອົາໄປຂາຍນຳກັນນີ້ ເລີ່ມລະລາຍແລ້ວເດີ ລອງເນາະ ເອົາ ລູກຄ້າມາລອງເອງເສັດເລີຍ ອອກດີຢູ່ ອອກດີຢູ່ ນີ້ ເຫັນຄວາມແຕກຕ່າງບໍ່ນີ້ ຖ້າຢາກໃຫ້ງາມກໍເອັດປະມານສອງສາມເທື່ອເນາະ ແມ່ນໆ ບາງເທື່ອໂຕມັນເລິກ ມັນຕິດດົນ ເຮົາກໍຕ້ອງໄດ້ໃສ່ສອງສາມເທື່ອ ເອົາເບິດນີ້ ເມັດນ້ອຍໆນີ້ ເຮົາຕ້ອງຖືເອົາແຮງ ເຫັນບໍ່? ເອີ ແລ້ວກໍສີດອີກສອງສາມເທື່ອ ແມ່ນໆ ນີ້ ຕ່າງກັນບໍ່ເນາະ? ຄົນລະເຄິ່ງເລີຍເນາະ ແມ່ນບໍ່? ແມ່ນໆ ເອົາ ລູກຄ້າມາລອງເອງຕົວນີ້ ນີ້ ເບິ່ງເບື້ອງນີ້ກັບເບື້ອງນັ້ນເນາະ ໃສ່ ລູກຄ້າກໍຊື້ໄປຂາຍນະ ເອີ ຊື້ໄປຂາຍເລີຍ ເພິ່ນວ່າມາລອງຖືກໃຈລະ. ລົດບໍລິສັດນະນີ້ ເສັດເລີຍ ເສັດເລີຍ ບໍລິສັດ ໂອ້ເນາະ ໂລໂກ້ເປັນຫຍັງຕິເນາະ ເປັນຫຍັງ ໂຄສະນາເດ້ ໂຄສະນາໃຫ້ບໍລິສັດ ເປີດໂອກາດໂຄສະນາບໍລິສັດໄປພ້ອມເລີຍ. ອອກດີເນາະ ໂອເຄ ໂອເຄ ເອົາສ່ຳນີ້ກ່ອນ.